ເອົາຂອງຝາກໃຫ້ທາງທີມງານເພິ່ນກິນຊະ. ເອີ ບ່າວເຈັບ ຈະຫິ້ວເຂົ້າມາ ມາກິນນະ ນີ້ເດີ ບ່າວໂກ ບ່າວໂກ ມາເດີ ນີ້ເດີ ທີມງານ ຂະໜົມ ຂອບໃຈເດີ. ອ້າວ ກິນ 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 ຈັກໜ້ອຍກິນໝາກ ກິນເຄື່ອງດື່ມກ່ອນ. ທາງແມ່ພິມເພິ່ນ ເດີ ນ້ອງເດີມ ແມ່ພິມລາວນັ້ນ ຊື້ຢູ່ຮ້ານບ່າວນົງພີ່ນ້ອງ. ໂທ້ ພີ່ນ້ອງເອີຍເນາະ ເອົ້າ ສຳເລັດເສັດສິ້ນບາດນີ້ ບ່າວນົງກະຊິເດີນທາງກັບກ່ອນຈັກໜ້ອຍພີ່ນ້ອງເນາະ ມີແຕ່ອັນນີ້ແຫຼະ ພີ່ນ້ອງເອີຍ ມື້ໃດທາງອ້າຍແດງເພິ່ນບອກໃຫ້ມາກະກຽມ ທາງບ່າວນົງກະຊິສືບຕໍ່ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີອີກຄັ້ງເດີພີ່ນ້ອງເດີເນາະ ໝົດສູ່ຄູ່ສູ່ຄົນພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະຊິປະສານງານຕໍ່ພີ່ນ້ອງເນາະ ປະສານງານ ແຊັດຖາມທາງຜູ້ໃຫຍ່ເພິ່ນກ່ອນເນາະ ວ່າເພິ່ນຊິລົງມືມື້ໃດນະ ແລ້ວກະຖາມອ້າຍແດງເພິ່ນຊິມື້ໃດນະ ເພາະວ່າຈັກໜ້ອຍກະທາງບ່າວຕູນນຳແດ່ພີ່ນ້ອງເນາະ ເພາະວ່າຊ່າງກະຊ່າງດຽວນະ ເອົາແຕ່ຊ່າງອ້າຍແດງໝົດພີ່ນ້ອງເນາະ ເພາະອ້າຍແດງກະຢູ່ນີ້ ແລ້ວກະບ່າວຕູນກະນຳອ້າຍແດງພີ່ນ້ອງເນາະ ກະເລີຍເຮັດຮຽບຮ້ອຍເຕັມພີ່ນ້ອງເນາະ ທີມງານມາເຕັມເລີຍ. ອັນນີ້ແຫຼະໄວ້ຢູ່ນີ້ພີ່ນ້ອງເອີຍເນາະ ໄວ້ເຄື່ອງໄວ້ຂອງຢູ່ນີ້ ແລ້ວນ້ອງເດີມຊິດັງໄຟໜຶ້ງເຂົ້າຢູ່ໃສບັດນີ້ ຊິໄປຫານ້ອງກ່ອນພີ່ນ້ອງເອີຍເນາະ. ຂອບໃຈເດີ ອ້າຍຄົນຫຼໍ່ ສະບາຍດີເດີ ໂດຍ ນ້ອງເດັ່ນ ໂດຍ ໂດຍ ໂດຍ. ບໍ່ເປັນຫຍັງ ນີ້ແຫຼະ ຂອບໃຈເພິ່ນນີ້ເດ້ ອ້າຍບໍ່ໄດ້ເຮັດເດ້ ໃຈເດີ ທີມງານທຸກຄົນ ໂດຍ ສະບາຍດີເດີ ບ່າວພົນ ໂດຍ ສະບາຍດີ ໂດຍ ໂອ້ ແຈ້ງເນາະ ເບິ່ງນີ້ ມາເບິ່ງນີ້ແຈ້ງ ສະບາຍດີ ພັກຜ່ອນພີ່ນ້ອງເນາະ ຈັກໜ້ອຍກໍກັບ ຮຽບຮ້ອຍ. ມາວັນນີ້ເຕັມເລີຍ ໂດຍ ທັງສາວນິດ ສາວໜູນາ ບ່າວເຈັບເພິ່ນອອກໄປໂຫຼດຄລິບ ໂຫຼດຄລິບເປັນຊົ່ວໂມງ ບໍ່ໄດ້ ເຫັນຢູ່ນີ້ ສັນຍານບໍ່ດີ ປົກກະຕິມາແຄ່ເທື່ອກໍໂຫຼດຄລິບແຕ່ພຸ້ນແຫຼະ ຄືບ່າວນົງນີ້ ຕອນນັ້ນກໍຂຶ້ນນີ້ ຂຶ້ນຢູ່ເທິງເລີຍ ໂຫຼດຄລິບຢູ່ເທິງພຸ້ນແຫຼະ ຖ່າຍຕອນນັ້ນ ເຮືອນນ້ອງເດີມ ເຫັນ ຊິອອກໄປພຸ້ນແຫຼະ ພີ່ນ້ອງເອີຍເນາະ ວ່າມີຢູ່ບ້ານກະປືຫັ້ນແຫຼະ FC ເພິ່ນສົ່ງມາໃຫ້ເຂົ້າໄປເບິ່ງແດ່ເພິ່ນວ່າເນາະ ບ່າວນົງກໍຊິເຂົ້າໄປກິນໂລດ ແມ່ພິມເພິ່ນເນາະ ຊື້ມາ ເພິ່ນວ່າໃຫ້ຊື້ຂອງກິນຫັ້ນແຫຼະ ບ່າວນົງວ່າ ນ້ອງເດີມຊິເຮັດຢູ່ໃສບາດນີ້ ເຮືອນຄົວກໍມາ ບໍ່ ຕອນນີ້ຊິເຮັດຢູ່ໃສບາດນີ້ ນ້ອງເດີມ ເຮັດກິນເຮັດຢາກເດ້ບາດນີ້ ເຮັດຢູ່ໃສ ນ້ອງເພິ່ນວ່າເຮັດໃຫ້ມັນກ່ອນ ເພິ່ນ ກາງຄືນຢ່າພາລຸກແຕ່ເດິກເດີ ລຸກສວຍໆແດ່ເດີເວີຍ ຢ້ານຫຍັງດອກ ຢ້ານເດັກຢາເນາະ ຢ້ານຜູ້ຍິງຜູ້ຍາ ພີ່ນ້ອງເອີຍເນາະ ລູກນີ້ ແຕ່ກີ້ຍັງເຮືອນໂຕນີ້ຍັງບໍ່ເຄາະເລີຍນີ້ ບໍ່ຫານນອນ ແຄມທາງເດ້ເນາະ ບ່າວນົງ ຫາ ມຸດສ່ອງກໍເຫັນໄດ້ເຮືອນ ແຕ່ກີ້ເຈົ້າເຂົາເຫັນບໍ່ ໄປເບິ່ງໃນຄລິບເກົ່າເດີ ຄລິບເບົາຕຽງຊິເຫັນດອກ ກັບຄລິບເບົານົງກໍເຫັນດອກ ປືດນີ້ ເອົານັ້ນຊື່ຫຍັງ ແພນັ້ນເນາະ ແພກັ້ງຊື່ໆ ບໍ່ມີຫຍັງໃດເປີຫຍັງ ປືດກໍເຫັນນັ້ນແຫຼະ ເບື້ອງນີ້ນ້ອງເດັ່ນນອນ ເບື້ອງນີ້ນ້ອງເດີມ ເບື້ອງນີ້ເດ້ ນ້ອງເດັ່ນຊິເຫັນເລີຍຫົວ ນອນເບື້ອງເຂົານັ້ນເລີຍ ແຕ່ບັດນີ້ນ້ອງເດັ່ນໜີ ນ້ອງເດັ່ນໄປທຳງານເດ້ ໄປຢູ່ວຽງ ມີແຕ່ນ້ອງເດີມຢູ່ ກໍເລີຍນ້ອງເດີມນີ້ ຖ້ານ້ອງເດັ່ນໄປທຳງານ ນ້ອງເດີມຊິໄປຢູ່ບ້ານບ່າວພົນນີ້ ໄປຢູ່ບ້ານທົ່ງຫວາຍ ພີ່ນ້ອງເອີຍເນາະ. ແຕ່ວ່າຢູ່ເລີຍ ຢູ່ພຸ້ນຫຼາຍກໍບໍ່ໄດ້ອີກ ກໍຕ້ອງໄດ້ມາອີກ ກິນໂລດ ຫຼາຍຖົງເລີຍ ໂອ້ ຍັງບໍ່ແຈ່ວ ເດ້ ເອົາໃຫ້ລູກຕິ ຄິດວ່າຂະໜົມ ລູກຊາຍເພິ່ນບໍ່? ຄັກບໍ່ຫ້ອງນ້ຳ? ໄປເຮັດຫຍັງ? ໄປທົດລອງບໍ່? ບ່າວມິກ ບ່າວໂກ ໄປທົດລອງຫ້ອງນ້ຳບໍ່? ຄືວ່າບໍ່ເບິ່ງ ບໍ່ຢູ່ໃນ ເພາະວ່າບໍ່ມີຄົນລະຢູ່ໃນ. ເຢັນບໍ່? ເຢັນຫັ້ນແຫຼະ. ມາແອກຕູ້ໄວ້. ແຕ່ວ່ານ້ຳໂຕນີ້ເນາະ ໂອ້ ຕ້ອງໄດ້ຂຸດໄປເລີຍເນາະ ຂຸດເອົາລົງນີ້ ປອກໂຕນີ້ລົງໃສ່ເລື້ອຍໆ ປອກໂຕນີ້ໃສ່ງານນັ້ນດີກວ່າ ເອົາປອກໂຕນີ້ໄປໄວ້ນ້ຳດີສຸດ ລົງບ່ອນນີ້ຂຸດອີກ ຖ້າມີງົບພີ່ນ້ອງເນາະ. ນີ້ເພາະວ່າຢູ່ນີ້ຫ້ອງວິດນີ້ ບ່າວນົງວ່າຊິຂຸດຢູ່ນີ້ໃຫ້ນ້ອງເພິ່ນຕອນນັ້ນນະ ເພາະວ່ານ້ຳ ເຮົາກໍນ້ຳອາບຫັ້ນຊິຕໍ່ມານີ້ພີ່ນ້ອງເນາະ. ນ້ຳຈາກບ່ອນອາບມັນຕໍ່ມານີ້ລົງນີ້ ຊື້ປະມານອີກສອງປອກ ປອກໜຶ່ງກໍພໍແລ້ວ ພໍມີເດ້ປອກໜຶ່ງ ຊື້ປອກໜຶ່ງມາ ມາໃສ່ບາດນີ້ພໍດີ ນ້ຳໄຫຼລົງນີ້ມັນກໍຊິບໍ່ເປື້ອນ ເພາະເວລານັ້ນມັນຊິມີສີດເຮືອນຄົວເດ້ ບາດນີ້ມັນຊິເປື້ອນເຮືອນຄົວນີ້ເນາະ ແລ້ວກໍມັນຊິໄຫຼໄປທາງເຮືອນເຂົາ ດິນເຂົາກໍບໍ່ງາມຫັ້ນນະ ກໍເລີຍວ່າອັນນັ້ນຫັ້ນ ເອົາ ຍັງໄງເນາະ ອັນນີ້ກໍມາແຊບຢູ່ເດ້ ໝາກຫຸ່ງພີ່ນ້ອງເອີຍເນາະ ໄດ້ເກັບນີ້ແລ້ວກະຈັ່ງວ່າກັນໃໝ່ ທາງອ້າຍແດງເພິ່ນ ໄປຫາອ້າຍແດງກ່ອນຈັກໜ່ອຍພີ່ນ້ອງເອີຍເນາະ ເພິ່ນຢູ່ຖຽງເພິ່ນກ່ອນ. ອ່ະ ເປັນຫຍັງນີ້ ວ່າຕິອ້າຍແດງເມືອ ຄືເຫັນໃສ່ກະແຈ ເມືອແລ້ວບໍ່ຈັກ ໜ້າຈະແມ່ນແຫຼະນີ້ ມື້ໜຶ່ງເຫັນຢູ່ນີ້. ຢ້ານເມືອແລ້ວ ວ່າຊິຖາມອ້າຍແດງພີ່ນ້ອງເອີຍເນາະ ວ່າມື້ໃດຊິເລີ່ມເຮັດຫັ້ນນະເນາະ ເພາະວ່ານ້ອງກໍຊິແຈ້ງທາງຜູ້ໃຫຍ່ເພິ່ນ ເລື່ອງງົບເລື່ອງຫຍັງ ແຕ່ວ່າທາງອ້າຍແດງເພິ່ນກໍສົ່ງມາແລ້ວ ລາຍລະອຽດນີ້ເນາະ ນີ້ທີ່ວ່າແຈ້ງໃຫ້ເລີຍນະ ຊິເອົາເຄື່ອງຂອງມາໄວ້ ອາດຈະກັບເລີຍ ບໍ່ເຫັນນະ. ເພິ່ນກໍເຮັດສວນຜັກຄັກຢູ່ເດ້ພີ່ນ້ອງ. ເພິ່ນເມືອແລ້ວ ພີ່ນ້ອງເອີຍ. ອັນນີ້ເປັນນາເພິ່ນ ທີ່ວ່າລົງມານັ້ນ ດຳຢູ່ນີ້ແຫຼະ. ດິນແດງໆເລີຍຕົວນີ້ພີ່ນ້ອງ ຮອດພີ້ ເພິ່ນກັບແຫຼະ ມື້ໜຶ່ງເພິ່ນຢູ່ນີ້ ອັນນີ້ກັບແລ້ວກໍຢ່າ ມີແຕ່ຊິໂທຖາມເພິ່ນພີ່ນ້ອງ ມື້ໃດເພິ່ນຊິລົງມືເຮັດ ຈັ່ງວ່າກັນໃໝ່ພີ່ນ້ອງເນາະ ເພາະວ່າຢາກຮູ້ເນາະ ໂທ ແລ້ວຊິແຈ້ງທາງແມ່ເພິ່ນພີ່ນ້ອງເນາະ. ຄິດເຫັນ ເຫັນຈຸດຢູ່ນີ້ ບ່ອນລົງຄລິບນີ້ເນາະ ຄິດເຫັນ ຄິດຮອດເບົາລີເບົາຍາວນີ້ເນາະ ເບົາຕຽງນີ້ແຫຼະ ຄິດເຫັນ ຄິດຮອດເບົາລີເບົາຍາວນີ້ຕອນນີ້ ມາເຮືອນນ້ອງເດີມແລ້ວກໍຖືວ່າຄິດຮອດ ເພາະວ່າເຄີຍ ຫຍັງເອີ້ນວ່າ ເຄີຍຊ່ອຍ ເພິ່ນວ່ານ້ອງເຮືອນນ້ອງເດີມຫັ້ນແຫຼະເນາະ. ໄປ ອ້າຍແດງກັບ ເຮັດຫຍັງເດ້ອ້າຍນ້ອຍ. ສະບາຍດີ. ເຮັດຫຍັງ? ເຮັດກະທອງບາກເພງ. ຮະ? ເຮັດກະທອງບາກເພງ. ເຮັດກະທົງ? ໂດຍ ກະທົງເຮັດຫຍັງ? ບາກເພ. ບອກຜີ? ບາກເພ ບາກເພ. ບາກຜີ ເປັນຫຍັງ? ອ້າຍນັ້ນແຫຼະເຈັບ ຄັນຕົ້ນຕໍ ບໍ່ໄດ້ໄປໃສ. ຄັນເພິ່ນຕົ້ນຕໍຄັນ. ມັນຄັນບໍ່? ໄປເບິ່ງຍາມນີ້ເຂົາວ່າ ແບບມັນອອກຕຸ່ມໆ ມັນອອກແບບອັນນັ້ນ ຕຸ່ມ. ໄປເບິ່ງຍາມໄດ້ເຂົາວ່າ ເຂົາຜີກົກໄຫ້. ຜີກົກໄຫ້. ຈະເຮັດໃສກົກໄຫ້? ໄປທາງໄຮ່ປີກາຍ. ໂອ້ ແຕ່ພຸ້ນບໍ່? ພຸ້ນ ຫ້ວຍນ້ຳພັນພຸ້ນ. ເກັ່ງເນາະຜີນະ. ມາເຮັດຮອດເຮືອນ. ມັນໄປເບິ່ງຍາມ ໄປເບິ່ງຍາມເຂົາວ່າຜີຕົວນັ້ນ ຈັກ ປ້ຳກົກໄຫ້ຕົວນັ້ນເຂົາປ້ຳ ແປະຂອງຂ້ອຍກັບດິນເຂົາ. ກັບດິນເຈົ້າເລີຍ. ແຕ່ເຂົາເປັນຜູ້ປ້ຳ ເຈົ້າເປັນຜູ້ເຈັບ. ຄັກເລີຍ ພີ່ນ້ອງເອີຍເນາະ. ຜີກໍໄດ້ເລືອກເນາະ ຜີກໍ ແມ່ນ ແຮງທຸກແຮງຊ້ຳເນາະ. ແມ່ນ. ຄົນຮັ່ງຄົນມີຄືບໍ່ໄປເຮັດ ໄປເຮັດຈັກຄົນທຸກຄົນຍາກ ພີ່ນ້ອງເອີຍ. ຖືກແທ້ນີ້ກໍບອກເລກບອກເບີເນາະ ໂຕຊິລວຍ. ນີ້ມີເຮັດຕື່ມອີກ ບາບນ້ອງນຸ່ງ ຢູ່ງາມຄານີ້ ເບື້ອງໝົດ ໂອ້ ຫັ້ນແມ່ນໝົດບໍ່ຕຸ່ມ? ນີ້ຊຸມນີ້ ຊຸມນີ້ ເຊົາແລ້ວບໍ່? ມັນເຊົາແລ້ວບໍ່? ເຊົາແຖວນີ້ ຍັງຢູ່ນີ້ ຍັງ ຄັນໄປບາດນີ້ເຊົາເລີຍພຸ້ນລະ. ຈັ່ງວ່າຫັ້ນແຫຼະລາວ ແລ້ວໄປເບິ່ງຍາມເຂົາວ່າແນວນັ້ນ ອັນ ໂອ້ ບາດນີ້ເພິ່ນວ່າແນວເຊົາໂລດເນາະ ຄັນໄປ ເພິ່ນກໍວ່າຈັກເຊົາຈັກບໍ່ ຫາກລອງເບິ່ງ ເພິ່ນວ່າລອງເຮັດເບິ່ງ. ໝໍດູເພິ່ນວ່າ. ພີ່ນ້ອງເອີຍເນາະ ກະທົງໜາງົວ ໄປບາບຜີ. ເຈັບອອດໆແອດໆເລີຍເນາະ. ສອງມື້ບໍ່ໄດ້ໄປໃສ ມື້ນີ້ກັບວັນນີ້ເຈັບ. ເປັນບ່ອນໃດບໍ່ເປັນ ເປັນບ່ອນງາມຄາ. ໂດຍໆ ກາງເກງໃສ່ບໍ່ໄດ້ບັດນີ້ ແນວມັນໂຖເດ້. ບ່ອນງາມຄາໂລດ ບໍ່ແມ່ນເປັນລື່ນບໍ່? ໂດຍໆ ເນາະ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນເປັນລື່ນ ບໍ່ຮູ້ເປັນລື່ນ ບໍ່ຮູ້ເດ້ ບໍ່ແມ່ນຕອນນັ້ນ. ມັນເປັນຕຸ່ມໂລດ. ເປັນຕຸ່ມ 3 ໂມງກາງຄືນມັນຊິແຈ້ງຄັນ. ກໍຢ້ານຕິດນຳລູກຊາຍເຈົ້າບໍ່ຈັກ. ບໍ່ ບໍ່ ບໍ່ແມ່ນ ຂອງເຂົາຕ່າງ ພະຍາດຂອງເຂົາຕ່າງ. ບໍ່ ຄັນວ່າກໍຕິດນຳລູກຊາຍກໍມີເດ້ເນາະ. ບໍ່ ມີແຕ່ໄປເບິ່ງໝໍດູ ໝໍດູ ໝໍດູຕົວະເດ້ພີ່ນ້ອງເອີຍ. ບໍ່ແມ່ນ. ກໍຈະໄປເບິ່ງໝໍດູລູກເຈົ້າ ກໍຢ້ານແຮງເສຍຫຼາຍບໍ່ຈັກ. ຫຼາຍ ອັນຕົວນັ້ນຮູ້ແລ້ວພະຍາດ. ເຊົາແລ້ວບໍ່? ເຊົາແລ້ວບໍ່? ມີແຄ່ແນ່ໜຶ່ງ ກໍທາຢາ. ຊື້ຢາມາທາ. ເພາະວ່າມັນຕ້ອງອາບນ້ຳພີ່ນ້ອງເນາະ ລູກເພິ່ນຜູ້ນັ້ນບໍ່ຢາກອາບ. ເມື່ອຍເວົ້າເອົາ. ຈັ່ງບໍ່ແມ່ນວ່າເປັນນຳອີ່ຫຍັງດອກ ແມ່ນບໍ່? ເປັນນຳຍ້ອນບໍ່ອາບນ້ຳ ມັນເລີຍວ່າເຊື້ອໂລກມັນສະສົມ ຈັກບໍ່? ມັນກໍເປັນຕຸ່ມບາດນີ້ ຄັນລາວອາບນ້ຳດຸແດ່ກໍບໍ່ມີດອກພີ່ນ້ອງເອີຍເນາະ. ຢູ່ດີມີແຮງເນາະ ເສຍດາຍແຕ່ອັນດຽວນັ້ນເນາະ. ແມ່ນໆ. ບໍ່ເຈັບບໍ່ເປັນ. ບໍ່. ມີແຕ່ວ່າເປັນຕຸ່ມ. ເປັນຕຸ່ມກັບເຈັບປະດົງຕົວນັ້ນ. ປະດົງມັນບໍ່ເຊົາດອກ ປະດົງ. ເຈົ້າກິນເຫຼົ້ານີ້ຍັງມື້ແລ້ວ. ບໍ່ ບໍ່ໄດ້ກິນເຫຼົ້າ ພັກ. ເຊົາແລ້ວບໍ່? ເຊົາແລ້ວ ດົນແລ້ວ 2 ປີ 2 ປີແລ້ວບໍ່? 3 ປີແລ້ວ ພັກເຫຼົ້າ ເຫຼົ້າເບຍ ເພາະວ່ານ້ຳສົ້ມບໍ່ໄດ້ກິນນະ. ຂອງດອງກໍບໍ່ໄດ້ກິນໄດ໋ດອງ. ແມ່ນໆ. ໜໍ່ໄມ້ດອງ. ບໍ່ໄດ້ກິນໃຫ້ຕົວນັ້ນ. ປາແດກ ປາແດກກໍບໍ່ໄດ້ກິນ. ບໍ່ ບໍ່ ບໍ່ກິນຊ້ຳ. ບໍ່ກິນຍັງເຈັບເນາະ. ອັນນັ້ນເຊົາ ລວມແລ້ວຫອຍກຸ້ງກໍຍັງ ເຂົາບໍ່ກິນ. ຍັງ ກໍຍັງເຈັບບໍ່? ຮະ? ກໍເຈັບບໍ່? ເຈັບກໍຕ້ອງກິນ. ບໍ່ ດຽວນີ້ກໍເຈັບບໍ່? ເຈັບຄືກັນ. ບໍ່ກິນກໍເຈັບ. ບໍ່ ຄັນເຮົາຍ່າງນີ້ ສົມມຸດຫົກເຈັດມື້ເຮົາຍ່າງນີ້ເຈັບເດ້ ບໍ່ກິນກໍຢ່າເຈັບ. ໂອ້ຍ ໄກ່ຕົ້ນຕໍນັ້ນນະ. ເຮົາຍ່າງໄກເດ້ ເຮັດວຽກ ເພື່ອໄປເພື່ອກັບ ເຮັດວຽກບໍ່ໄດ້ເນາະ. ເຮັດວຽກບໍ່ໄດ້ ຄັນເຂົາຍ່າງ ຂີ່ລົດ ສາມສີ່ມື້ບໍ່ເປັນຫຍັງ ຄັນໄກຫັ້ນເຈັບອີກ ເຈັບຕໍ່. ບໍ່ໄດ້ກິນພິດກໍຢ່າ ໄຂ້ແຖວຫົວເຂົ່າ ແຖວນີ້ ແຖວນີ້ ກະດູກຂໍ້. ແມ່ນແຫຼະ ແຖວນີ້. ຄືກັນ. ກະດູກຂໍ້ນະ. ກະດູກຂໍ້ ກະດູກເອັນເນາະ. ອັນນີ້ ເຊົາໄວໆເດີ ເຊົາໄວ ໆ. ໂດຍໆ. ໄປບາແລ້ວກໍເຊົາຊະ. ໂດຍ ໆ. ທໍລະມານ. ປູກຢູ່ບໍ່ກາເຟຈ້ະ? ແລ້ວລະບໍ່ກາເຟ? ຍັງ ຕົວນັ້ນຍັງ ຍັງ ຍັງ ຍັງບໍ່ທັນໄດ້ປູກ. ໂຕເກົ່າແລ້ວ ປູກແລ້ວ? ປູກຄັກຕາຍ ກົງຕາຍ ຕາຍ ກົງແນວເຮົາບໍ່ມີປ້ອມ ເຮົາຮອດຍາມ ຕັກເອົາ ເປັນ. ຍາກເດ້ ພໍ່ກໍຄືກັນ ຕາຍອະ ນ້ອງອະ ບໍ່ເປັນນະ. ລຸບໆ ຄັນປູກກາເຟຕົວນັ້ນ ເຖິກຄືຈະວ່າລຸບ ເອົາແນ່ ບໍ່ເຖິງ ລຸບ ເຊົາບັດນີ້. ເຈົ້າກ້າເບ້ຍ ເຈົ້າຊື້ເບ້ຍມາກໍເສຍເງິນຊື່ໆເນາະ. ເຈົ້າບໍ່ມີປ້ອມເດ້ ເຈົ້າຊິດຸບໍ່? ຫົດມື້ໜຶ່ງ ເອົ້າ ມື້ລະເທື່ອແມ່ນບໍ່? ເຈົ້າຕ້ອງໄດ້ໄປຫົດ. ໂອ້ຍ ສົມມຸດ 100 ກົກນີ້ ເຈົ້າກໍຄ່າຮ້ອຍແລ້ວ. ແມ່ນໆ ແນວນ້ຳໄກ່ເດ້ ສ່ຳນີ້ສ່ຳພຸ້ນ. ກໍ ອັນແຫຼະ ກໍເລີຍບໍ່ຢາກໃຫ້ເພິ່ນເຮັດເປັນເນາະ. ນີ້ຂ້ອຍກ້າ ນີ້ ປູກກາເຟມິກນີ້ດີກວ່າ. ແມ່ນ ທົນແດດທົນຝົນ. ໂດຍໆ. ທົນແດດທົນຮ້ອນ ເອີ້ນວ່າມັນປັບໄດ້ໝົດ ຮາກແກ້ວເດ້. ໂດຍ ໆ. ເຖິງມັນຊິຊ້າ ກໍເຮົາໄດ້ເກັບ ຢາກໄດ້ໄວ ບໍ່ໄດ້ຊ້ຳ. ໃສ່ຝົນ ນັ້ນແຫຼະ ຢາກໄດ້ຫຼາຍແລ້ວບໍ່ໄດ້ຊ້ຳ. ແລ້ວຈະໄດ້ໄວເນາະ. ເຫັນໝູ່ 2 ປີ ຢາກເກັບນຳໝູ່ບໍ່ໄດ້. ບໍ່ໄດ້. ເຮົາບໍ່ມີທຶນ ເຮົາເອົາໂຕ 10 ປີນີ້ຊະ ຄ່ອຍກິນ. ເຖິງນ້ອງ 10 ປີກໍນັບໃສ່ຝົນ ເທົ່າໃດ? 7 ປີ 4-5 ປີເຮົາກໍໄດ້ເກັບ ນະ ແລ້ວ ກໍເອົາໂຕນີ້ດີກວ່າເນາະ ມັນທົນ. ຮັກທົນໂຕນີ້ ລາຄາດີອີກໄດ໋ນີ້. ແມ່ນໆ ມັນດີກວ່າກາເຟຫວຽດເພຫຍັງອີກ. ກວ່າເພນ້ອຍນີ້ ແພງກວ່າ. ໂອ້ຍ ສະບາຍດີແດງເດີ. ໂດຍໆ ສະບາຍດີ. ໄປຫາມື້ໜຶ່ງຄືວ່າເມືອແລ້ວ. ບໍ່ ກໍຢູ່ນີ້ແຫຼະ. ເຫັນຢູ່ບໍ່ຂ້ອຍ? ບໍ່ ບໍ່. ຄືວ່າເມືອແລ້ວຊິໄປຖາມ ບໍ່ ຊິຖາມນັ້ນແຫຼະ ຊິຖາມໃຫ້ມັນລະອຽດນີ້ນະ ວ່າມື້ໃດທາງອ້າຍຊິນັ້ນ. ເຮັດອີກສາມມື້. ສາມມື້. ເພາະວ່າເຄື່ອງມືກໍໝົດຢູ່ເຮືອນບ່າວຕູນນັ້ນເດ້. ກັນສາມມື້ ເພາະວ່າຢ້ານບ່າວຕູນກໍໄດ້ເຮັດແລ້ວຫັ້ນນະ. ບໍ່ ບັດນີ້ຊິໄປເອົາ ວ່າບ່າວຕູນວ່າຄະລຳມັນ. ຫັ້ນແຫຼະ ກໍເຈົ້າໄດ້ເຮັດກ່ອນຢູ່ຫັ້ນກໍຢ້ານ ແມ່ນບໍ່? ຫັ້ນແຫຼະ. ຄັນແຕ່ວ່າບ່າວຕູນຕົກ ເຈົ້າກໍຕ້ອງໄດ້ເຮັດ. ຊື້ອັນນັ້ນມາປະກ່ອນກໍໄດ້. ມີແຕ່ທາງນ້ອງຊິຊື້ຊາຍ ແຮ່ຊາຍ ແລ້ວກໍເຫຼັກມາໄວ້. ແມ່ນ ມັນແລ້ວແຕ່ຫັ້ນ ແລ້ວກໍມາພີ້ເລີຍ. ຄືຊິໂທຖາມທາງແມ່ເພິ່ນຕື່ມເລື່ອງເສົານີ້ແຫຼະ ຊິຕອກ ຫຼືວ່າຊິ ຊິຊື້ເສົາແມັດໜຶ່ງບໍ່ ຫຼືວ່າ ອັນນ່າ ຊິກໍ່ຂຶ້ນ ກໍແລ້ວແຕ່ເພິ່ນ. ກໍ່ກໍ ກໍ່ເອົາກໍບໍ່ຍາກນະເນາະ. ແມ່ນ ກໍບໍ່ຍາກ ແຕ່ວ່າມັນກໍຊິເປືອງຫຼາຍ. ຫຼາຍເຕີບບໍ່? ເອີ ເປືອງຫຼາຍ. ສ່ຳກັນຫັ້ນແຫຼະ ເຮົາຊື້ມານ້ຳມົກນ້ຳມັນ. ບັດນີ້ຖ້າເຮົາຊື້ຕົວນັ້ນກໍ ຕົ້ນໜຶ່ງກໍແສນປາຍເນາະ. ເສົາແມັດໜຶ່ງ. ເຈົ້າກໍມາໄລ່ກັບນ້ຳມົກນ້ຳມັນນີ້. ມາພັງກັນ ແມ່ນ. ກໍດີກວ່າເທດີກວ່າ. ສົນໃຈແນວໃດກໍໄດ້ນະ. ເອີ ອ້າຍບໍ່ໄດ້ຍາກດອກ ແຕ່ວ່າ ມີແຕ່ວ່າສາມມື້ ສາມມື້ຄືເກົ່າແລ້ວ ກໍຢ້ານບໍ່ໄດ້ເຮັດນ້ອງເດີມ ເພາະຢ້ານເຈົ້າຊິໄດ້ເທຕອນນັ້ນກ່ອນ. ຫັ້ນແຫຼະ. ເພາະເຄື່ອງມືຢູ່ຫັ້ນເດ້ ແຕ່ວ່າເຈົ້າກໍເວົ້ານຳແມ່ເພິ່ນໃໝ່ ທາງນ້ອງກໍຊິວ່ານຳເພິ່ນໃໝ່ນະວ່າ ເອີ ມັນຢ້ານມັນ ບາງທີບ່າວຕູນວ່າເສົາຄະລຳປຶບ ມັນກໍເຮັດ. ຄັນວ່າເຮົາຊິເຂົ້າໄປເອົາເຄື່ອງມືກໍຍາກອີກ ບໍ່ໄດ້ ຍາກອີກ ເຈົ້າຊິບໍ່ໄດ້ເຮັດເດ້ນີ້ ເຂົ້າບໍ່ໄດ້. ຫັ້ນແຫຼະ. ອັນເຄື່ອງມືມັນມີຢູ່ນີ້ເລີຍຄືນີ້. ມັນກໍເປັນຈັ່ງຊັ້ນແຫຼະ ມັນ ຫຼືວ່າເຈົ້າເຮັດກໍ່ ສ່ຳກໍ່ຍັງບໍ່ມີບໍ່ເຄື່ອງມື? ສ່ຳກໍ່ຍັງບໍ່? ເອີ ປະມານ 4-5 ມື້ໄດ້ ບ່າວຕູນຄະລຳ. ຮະ? ບໍ່ມີເມີນຕັດ. ຄັນວ່າເຮົາກໍ່ ເຮົາກໍຕ້ອງໄດ້ອັນນັ້ນແຫຼະ ຖອກເສົາກ່ອນແຫຼະ. ເອົາເຂົ້າແລ້ວເຮັດກ່ອນ. ຫັ້ນແຫຼະ. ເມີນໃບຕັດນັ້ນແຫຼະບໍ່ມີ. ບໍ່ມີບໍ່ຕັດຕົວແນວຕັດຫຍັງຫັ້ນນະ ຕັດໄມ້ຕັດຕອກຫັ້ນ ບໍ່ມີບໍ່? ບໍ່ມີ. ບາດນີ້ອ້າຍກໍ ມັນກໍຄາອີກ ຄາຈະລົງໄປເອົາໄມ້ນີ້ ມັນເອົາຂຶ້ນໝົດ. ມື້ອື່ນບໍ່? ຢ້ານເຂົາ ເອີ ຢ້ານເຂົາຈູດ ປາຫຍັງມັນໄໝ້ຫັ້ນອີກ. ຫັ້ນແຫຼະ ເຈົ້າກໍປະສານໃຫ້ທາງແມ່ເພິ່ນນຳ. ເຈົ້າ ເຈົ້າ ເຈົ້າ. ວ່າຖ້າວ່າມັນບໍ່ທັນ ກໍຖ້າບາງທີແລ້ວ ຫັ້ນແຫຼະ ນ້ອງເລີຍວ່າ ຄືໄວແທ້ນະ ໝາງນະ ນ້ອງວ່າມັນແລ້ວບ່າວຕູນຊໍກ່ອນ ຈັ່ງ ກະມັນ ນີ້ນ້ອງຊິບໍ່ມີບ່ອນດັງໄຟຫັ້ນແຫຼະ ນ້ອງວ່ານັ້ນນະ. ແມ່ນບໍ່? ເອີ ກໍແມ່ນຫັ້ນແຫຼະ. ດັງໄຟກໍຊິຍາກແດ່ ກໍບໍ່ຍາກ ກະຍາມນີ້ຄືຍາມແລ້ງດອກ ເພາະວ່າເຮົາກໍຢາກໃຫ້ມັນແລ້ວບ່າວຕູນ ແລ້ວມັນກໍ ເພາະເຄື່ອງມືຢູ່ຫັ້ນເດ້. ແມ່ນ. ແຕ່ວ່າອ້າຍເຮັດໄດ້ກໍ ມື້ອື່ນອ້າຍລົງມືພຸ້ນເນາະ ມື້ຮືນີ້ມາແມ່ນບໍ່? ເບິ່ງມື້ແລງຊິໃຫ້ຄຳຕອບເດີ. ຄັນວ່າພວກນ້ອງເຂົາລົງໄປອັນນ່າ ເອົາແຕ່ເຂົາກະບໍ່ວ່າ ກໍ ອ້າຍກໍຊິໄດ້ມາພີ້. ຫັ້ນແຫຼະ. ຄັນວ່າພວກນ້ອງເຂົາວ່າລົງໄປນຳກັນກໍຈຳເປັນຫັ້ນແຫຼະ ອ້າຍກໍໄດ້ລົງ ຊິໃຫ້ຄຳຕອບໃຫ້ມື້ແລງ. ຫັ້ນແຫຼະ ກໍໃຫ້ມັນຊັດນະ ເພາະວ່າປະມານທິດໜຶ່ງແຫຼະ ບ່າວຕູນກໍ ພຸ້ນລະ. ທິດໜຶ່ງມັນກໍຊິຍາກໆແດ່ນະ ເພາະວ່າຄັນວ່າບ່າວຕູນເພິ່ນເຊົາຄະລຳເພິ່ນເລີຍ ບ່າວຕູນກໍຊິໄດ້ເຮັດເລີຍຢູ່ຫັ້ນນະ. ເພາະວ່າກໍບໍ່ຢາກໃຫ້ມັນຄາເດ້ ເຄື່ອງມືກໍຢູ່ຫັ້ນໝົດເດ້. ບັດຜູ້ນັ້ນກໍໄປຮັບງານຢູ່ຕະກ່ຽວອີກ ຜູ້ນັ້ນຫັ້ນ. ແມ່ນ. ເອີ ເພິ່ນກໍໄປຮັບງານຢູ່ຫັ້ນ. ຮັບ ຮັບຫຼາຍກໍຍາກເດ້ບັດນີ້ເນາະ. ບໍ່ ມັນກໍບໍ່ຍາກ. ບໍ່ຍາກບໍ່? ຄັນວ່າເຮັດໂຕນີ້ກໍມີແຕ່ ມາເຮັດຢູ່ນີ້ກ່ອນ. ແມ່ນ ເຮັດມັນແລ້ວ. ເອີ ໂຕນັ້ນກໍໂຈະກ່ອນ. ນັ້ນແຫຼະ ໃຫ້ມັນ ບໍ່ເຈັບຄືໄປໄດ້ບາດ. ເພິ່ນບໍ່ໄດ້ເມືອເດ້. ບໍ່ ບໍ່ ບໍ່ໄດ້ເມືອເດ້ ແຕ່ວ່າຄັນເມືອກໍແລ້ວແລ້ວ ບໍ່ໄດ້ມາ. ບໍ່ໄດ້ເຂົ້າບ້ານ. ມີແຕ່ແນວນັ້ນແຫຼະເດີ. ຈ້າ ຈ້າ ຈ້າ. ມີຕອນແລງຈຶ່ງໂທ. ໂອເຄ ອ້າຍຊິໂທຫາ. ໂດຍ ໂທຫານ້ອງ ມັນເທົ່າໃດ ໂທຫາແມ່ ບອກຂອບແມ່ແດ່ ວ່ານັ້ນແລ້ວກໍເຈົ້າກໍປະສານຕໍ່ໃຫ້ແມ່ເພິ່ນ ແລ້ວນ້ອງກໍຊິມື້ອື່ນມີແຕ່ຊື້ມາກະກຽມຫັ້ນແຫຼະ. ຖ້າວ່າໄດ້ກໍຢາກໃຫ້ອ້າຍແດງໄປສັ່ງເລີຍ ປະມານເຄິ່ງໆຫັ້ນນະ ເພາະເຈົ້າເຄີຍກັນແດ່. ສັ່ງບາງທີ ເຄີຍກັນ ກໍລົດເພິ່ນຊ່ວງນີ້ກໍຕາຍ. ຫັ້ນແຫຼະ ເພິ່ນຍັງສ້ອມຢູ່. ໂອ້ ປະມານ 2-3 ວັນເພິ່ນວ່າ. 2-3 ວັນພຸ້ນ. ແມ່ນ. ວັນນີ້ຕົວໃດຊິເອົາມາ? ຄັນວ່າມັນມີໝ່ອງອື່ນກໍເອົາໝ່ອງອື່ນ. ອັນນີ້ເດ້ ຢູ່ນີ້ກໍບໍ່ແມ່ນໄປເຮັດວຽກຢູ່ພຸ້ນ ຢູ່ບ້ານເຮົາພຸ້ນ ລົດຈົກ. ລົດຈົກໃດ? ຕັກກັນໃດ? ແມ່ນ ລົດຈົກລົດດາມ. ຕັກບໍ່ໄດ້ເນາະ. ແມ່ນ. ຕ້ອງຕັກເອງອີກ. ຈັ່ງຊັ້ນ ເຮັດຈັ່ງໃດບາດນີ້? ເອົາແຕ່ພຸ້ນບໍ່? ແຕ່ພຸ້ນກໍຍາກເດ້ ແພງເດ້ ຢູ່ທ່າແຕງພີ່ນ້ອງ. ວ່າເລື່ອງແຮ່ຊາຍແພງ ຫຼືເອົານຳນັ້ນບໍ່ ນຳສ່ຽວ ແຕ່ວ່າຊາຍນີ້ມັນຊາຍນັ້ນອີກ ບໍ່ແມ່ນຊາຍລະອຽດ ຄັນ ນັ້ນເນາະ ການ ແຕ່ວ່າເພິ່ນນະຕິດນີ້ໄດ້ນະ ເພາະວ່າເອົາມາແລ້ວກໍຕິດໄດ້ ແຕ່ວ່າຈັ່ງເຈົ້າພາວເດ້ ເຈົ້າພາວເຮັດເດ້ ຈະເຮັດໄດ້ກໍປະມານທິດໜຶ່ງນີ້ແຫຼະ ຈະເຮັດໄດ້ເນາະ. ຄັນວ່າເອົາອັນນ່າ ໄລ່ວ່າສ່ຳມັນພໍເຮືອນຄົວຫຍັງ ໂລດໜຶ່ງເລີຍ ລ້ານ ອັນນ່າ ແມ່ນແຫຼະ ໃສ່ໂລດໜຶ່ງເລີຍບໍ່? ແນວລະໂລດເລີຍບໍ່? ແມ່ນ ມັນພໍເລີຍ ເທິງກໍ່ເທິງຫຍັງບໍ່? ກໍຊິພໍຢູ່ດອກ ເທິງກໍ່ເທິງຫຍັງ ກໍຢ້ານເຫຼືອຈັກ ໄປອັນໂລດໜຶ່ງ ໂລດໜຶ່ງຫັ້ນເຫຼືອ ຫັ້ນແຫຼະ ເອົາລະເຄິ່ງ ເອົາປະມານລ້ານຫ້າ ລ້ານຫ້າ ແມ່ນ ເນາະ ປະມານນັ້ນບໍ່? ປະມານນັ້ນແຫຼະ ເບິ່ງ ຂ້ອຍຊິລອງຖາມສ່ຽວຂ້ອຍຢູ່ກາເຟກ່ອນເດີ ແຕ່ວ່າມີຫຍັງ ເອົາໂລດ ຂັດຈັກໜ່ອຍ ໂດຍ ສະບາຍດີ ໄປປື້ເດ້ນີ້ ໄປຖ້າເຈົ້າຢູ່ຫັ້ນ ອັນແລກເຂົ້າໄປເລີຍຢູ່ຫັ້ນນີ້ ໄປຖ້າກັບເບົາ ບໍ່ຖ້າດອກ ໄປນຳກັນແຫຼະນີ້ ແລ້ວເດ້ ນັ້ນແຫຼະ ໄປນຳກັນເລີຍ ອອກໄປປື້ ໄປ ຖ້າຊັ້ນ ໂອເຄ ເຂົ້າໄປຈະໃຫ້ນັ້ນໄປຖ່າຍນັ້ນກ່ອນ ເພາະມີເຂົາ FC ສົ່ງມາ ພິການ ບັດນີ້ໄມ້ເພິ່ນກະຍັງບໍ່ທັນໄດ້ ໄປເລີຍແລ້ວນີ້ ໄມ້ແປ້ນ ຖ່າຍອອກເລີຍ ໄມ້ຕີແບບອີ່ຫຍັງ ໄມ້ຕີແບບກໍໃຫ້ທາງອ້າຍເພິ່ນເອົາມາ ມື້ບອກນ້ອງເດີມ ແມ່ນ ໂອເຄ ເອົາ ຂອບໃຈຫຼາຍອ້າຍ ໂດຍ ຂອບໃຈ ມີແຕ່ຕອນແລງເດີ ເຈົ້າ ປະສານນ້ອງຕໍ່ ໄປພີ່ນ້ອງເອີຍເນາະ ເພາະມັນກະກຽມແດ່ ບ່າວນົງຊິໄປບ້ານກະປືອີກ ເພາະວ່າເຫັນທາງ ຂໍໄປບ້ານກະປືໜ້ອຍໜຶ່ງ ໄປໃຫ້ບ່າວໂກຖ່າຍເພິ່ນ ລອງເບິ່ງ ໄປຊ່ອຍຄົນນະ ບໍ່ແມ່ນວ່າເວົ້າເລື່ອງວິວດອກ ຊ່ອຍຄົນພິການ ໄປ ກັບບັດນີ້ ກັບກ່ອນເດີ ຂອບມຸກຂອບໃຈຫຼາຍທາງອ້າຍຄົນຫຼໍ່ ສະບາຍດີເດີອ້າຍນ້ອງ ໂດຍ ໄປກ່ອນເດີນ້ອງເດີມ ໂດຍ ໂອເຄ ໂອເຄ ໄປພີ່ນ້ອງເອີຍ ພຸ້ນແຫຼະ ໄປບ້ານກະປື ແມ່ນຫຍັງ ລູກອົມ ໄປ ຊິໄປນຳບໍ່? ໄປນຳກັນເລີຍ ກໍໄປ ໄປເບິ່ງ ໄປຮຽນຮູ້ປະສົບການ ໄປ ເອີຍເນາະ ບ່າວນົງກະຊິເດີນທາງກັບກ່ອນ ມີຫຍັງກະຄືບໜ້າຫຍັງ ທາງອ້າຍແດງເພິ່ນຊິໂທຕອນແລງເບິ່ງ ແລ້ວກະບ່າວນົງກະຊິບອກຕໍ່ພີ່ນ້ອງເອີຍເນາະ ໃຫ້ FC ວ່າຈັ່ງໃດ ວາງແຜນຈັ່ງໃດ ເພາະວ່າຊ່າງກໍຊ່າງຄົນດຽວເນາະ ທາງບ່າວຕູນກັບນ້ອງເດີມນີ້ແຫຼະ ບ່າວນົງກະ ຖ້າຕອນນີ້ນີ້ປະມານໄດ້ຢູ່ສີ່ມື້ຫ້າມື້ເນາະ ຖ້າວ່າເພິ່ນເຮັດມື້ອື່ນມື້ຮືຊິໄດ້ຢູ່ ທາງອ້າຍແດງເຮັດກໍໜ້າຈະຊິແລ້ວຢູ່ພີ່ນ້ອງເນາະ ສາມສີ່ມື້ ຖ້າວ່າທັນຕອນນີ້ພີ່ນ້ອງເນາະ ຖ້າບໍ່ທັນນີ້ກໍນ້ອງເດີມແຫຼະພີ່ນ້ອງເນາະ ບໍ່ມີບ່ອນຊິດັງໄຟ ກໍດັງໄດ້ຢູ່ ພໍດີ ແຕ່ມັນເປັນນຳຍາມແລ້ງເນາະ ອັນຍາມຝົນນີ້ບໍ່ເປັນແລ້ວພີ່ນ້ອງເນາະ ບ່າວນົງກໍເລີຍບໍ່ຢາກມ້າງປານໃດນະ ເລີຍທາງແມ່ເພິ່ນວ່າ ມ້າງໄວ້ກ່ອນເພິ່ນເນາະ ເພິ່ນວ່າມ້າງໃຫ້ມັນ ບາງທີອ້າຍແດງເພິ່ນຊິເຮັດເລີຍນະ ມື້ອື່ນອ້າຍແດງກໍຊິເຂົ້າໄປນັ້ນ ແຕ່ບ່າວນົງວ່າບໍ່ຢາກໃຫ້ເພິ່ນເຂົ້າໄປ ຢາກໃຫ້ເພິ່ນມາເຮັດເລີຍພີ່ນ້ອງເນາະ ຢ້ານນ້ອງເພິ່ນຢາກໜຶ້ງເຂົ້າເປົ່າໄຟມັນງ່າຍແດ່ນະ ເຜົາແລ້ວພີ່ນ້ອງເນາະ ຢ້ານທາງບ່າວຕູນເພິ່ນເຊົາຄະລຳບ້ານ ບັດນີ້ເຂົ້າໄປໄດ້ພີ່ນ້ອງເນາະ ເຂົ້າໄດ້ແລ້ວກໍຖືວ່າເຄື່ອງມືຢູ່ຫັ້ນເດ້ ກໍເລີຍວ່າເພິ່ນກໍຊິເຮັດເລີຍນະ ກໍເລີຍແນວນັ້ນພີ່ນ້ອງເອີຍເນາະ ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຂໍຂອບຄຸນ ຂໍຂອບໃຈທາງແມ່ພິມເດີ ທີ່ໃຫ້ບ່າວນົງມາເປັນສະພານບຸນພີ່ນ້ອງ ນັ້ນຊື້ເຄື່ອງຊື້ຂອງນີ້ແຫຼະ ຂໍຂະໜົມມາແຈກເນາະ ຂໍຂອບໃຈຫຼາຍທີ່ອຸດໜູນໃຫ້ຮ້ານບ່າວນົງ ກໍຂໍໃຫ້ທາງແມ່ຢູ່ດີມີແຮງ ໝົດສູ່ຄູ່ສູ່ຄົນເດີແມ່ເດີ ຢູ່ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ຍິ່ງໆຂຶ້ນໄປເດີ ສາທຸ. ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເນາະ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ໄປ ບາຍບາຍ.